ງູນ້ອຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ຂ້ອຍກໍພານ້ອງໆ ຂົນມັນມາໄວ້ໃກ້ແຄມທາງອັນນີ້ ເພາະວ່າມື້ອື່ນ ຫຼືວ່າມື້ຮື ມີຄົນວ່າຊິມາຮັບເອົາ. ເຮົາຕ້ອງຂົນໄວ້ຢູ່ນີ້ ແລະ ກ່ອນທີ່ເຮົາຈະຂົນມັນຫັ້ນ ເຮົາຕັດໄມ້ກ່ອນ ຕັດໄມ້ບ່ອນນີ້ ເພື່ອເຮົາຈະໄວ້ມັນ. ຖ້າວ່າເຮົາໄວ້ມັນຕິດພື້ນນີ້ ມັນມີປວກອີ່ຫຍັງມັນກັດກິນ. ອີກຢ່າງກໍຖ້າວ່າຝົນຕົກມັນປຽກງ່າຍເນາະ ກໍເລີຍຕັດໄມ້ໄວ້ຮອງພື້ນເນາະ ແລ້ວຈຶ່ງຄ່ອຍມາຂົນມັນ. ເຊືອກສຳລັບເຮົາຂົນມັນເນາະ. ເອົ້າ ບໍ່ລົງ. ໂອ້ ມັນຕິດ ມັນເກາະອັນນີ້ດອກ ບໍ່ລົງ. ບ່າວຍຸກເພິ່ນໄປຕັດອີກລຳໜຶ່ງ ເພາະວ່າບໍ່ພໍ ຕາມເຮົາເບິ່ງໄມ້ທີ່ເຮົາຕັດແລ້ວອັນນີ້. ຄັນຊິໃຊ້ແຖວດຽວນີ້ ຢ້ານມັນສູງໂພດ ມີໂອກາດມັນລົ້ມລົງ. ຕ້ອງໃຊ້ສອງແຖວເອົາ ສອງແຖວນີ້ເຮົາຕ້ອງໃຊ້ໄມ້ສີ່ອັນ ແຖວໜຶ່ງນີ້ໃຊ້ສອງອັນເນາະ. ແຕ່ວ່າອັນນີ້ນີ້ມີອັນໜຶ່ງແລ້ວ ໄປຕັດຕໍ່ອັນໜຶ່ງ ພໍດີເຮົາໃຊ້ນະ. ຄັນເຮົາບໍ່ໃຊ້ແບບນີ້ ມີໂອກາດປວກຂຶ້ນແນ່ນອນ ແລ້ວກະຝົນຕົກກະປຽກງ່າຍ ເພາະວ່າເຮົາບໍ່ແນ່ໃຈວ່າເພິ່ນຊິມາມື້ຮືຫຼືບໍ່ເນາະ. ຢ້ານວ່າເພິ່ນແປງລົດຍັງບໍ່ແລ້ວ ກໍຕ້ອງໄດ້ຖ້າດົນອີກ. ໄມ້ລຳນີ້ມັນຍາວ ຕັດອອກອີກ ຕັດເຄິ່ງເລີຍ ພໍດີເປັນສອງທ່ອນ. ຮຽບຮ້ອຍ ຕັດໄມ້ໄວ້ ເຮັດບ່ອນເຮົາປະມັນ. ນີ້ແມ່ນສອງແຖວ ມີແຕ່ເຮົາຊິໄປແບກເອົາກະສອບມັນມາໄວ້. ນີ້ກະສອບມັນເຮົາມັດປາກລຽບຮ້ອຍ. ຄ່ອຍໄປເດີ ບ່ອນຄັນໄດຫັ້ນເອົາກົ້ນລົງກ່ອນ. ກະຕານ ວິທີລົງຄັນໄດນີ້ແບບນີ້ ຖ້າວ່າເຮົາເອົາໜ້າລົງກ່ອນນີ້ ໂຕນີ້ມັນຈ້ຳໃສ່ຄັນໄດ ອັນຕະລາຍ ມີໂອກາດຕົກຄັນໄດ. ເຄິ່ງແລ້ວ ເຮົາແບກລົງ. ມັນເຫ່ຍ ໜູເນາະ ມັນຂຶ້ນມາກິນນີ້ ຂົນນົກ ຈັກມັນໄດ້ກິນນົກແນວໃດອີກ. ນີ້ ໂອ້ ງູ ງູນ້ອຍ ສຸພໍດອກ ຮູ້ສຶກວ່າກິນບູດໆ ນີ້. ຫອຍຫຍັງມັນກໍເອົາຂຶ້ນມາກິນຢູ່ນີ້ ນີ້. ຫອຍ. ໜູມັນມັກຢູ່ບ່ອນໃດແບບຮົກໆນີ້ ມັນມັກມາຢູ່ມາກິນ. ເກັບເອົາໄປຖິ້ມ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ເຫຼືອອີກ 15 ກະສອບ 16 ກະສອບ. ນັ່ງພັກຜ່ອນກ່ອນ ເອົາແຮງ ຈັກໜ້ອຍຈຶ່ງແບກຕໍ່. ຍັງຈັກກະສອບບາດນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ແຕ່ວ່າກະສອບນີ້ບໍ່ເຕັມ. ມັນທີ່ມັນເຫ່ຍຢູ່ອັນເທິງຖຽງນີ້ ມັນແຍກປັດ ຍັດໃສ່ກະສອບທີ່ຍັງບໍ່ທັນເຕັມ. ເກັບເລີຍ. ເຫຼືອສີ່ກະສອບ ພໍດີເລີຍ ຄົນລະຖ້ຽວເບິດ ເຮົາສີ່ຄົນ. ໂລ່ງດີແລ້ວບາດນີ້ ຖຽງເຮົາສະບາຍ ເຮົາໄດ້ນອນພັກຜ່ອນຢູ່ນີ້. ຜ່ານມານີ້ເຮົາບໍ່ໄດ້ນອນເລີຍເນາະ ເພາະວ່າເຕັມ ເຮົາປະກະສອບມັນ. ກະສອບສຸດທ້າຍແລ້ວ ທີ່ເຮົາແບກລົງ ເຫຼືອອີກສອງສອບ ບ່າວຍືບກັບອາເຕື້ອຍແບກລົງກະແລ້ວເລີຍ. ຮຽບຮ້ອຍ ເຮົາຄົນມັນ ແມ່ນແຕ່ເຮົາຊິລຽນແລ້ວຢູ່ນີ້ ລຽນປະເປັນສອງແຖວ. ໂອ້ຍ ຮຽບຮ້ອຍ ເຮົາກອງໄວ້ມັນ. ກອງໄວ້ສອງແຖວ. ຫຼັງຈາກພວກເຮົາປົກຜ້າບັດແລ້ວນີ້ ຊິເອົາໄມ້ອີກມາເຕັງໄວ້ ເຕັງໄວ້ໃສ່ອັນຜ້າບັດ ບໍ່ໃຫ້ຜ້າບັດປິວ. ຄືນນີ້ເຮົາລອງສ່ຽງໂດຍທີ່ເຮົາບໍ່ຕ້ອງເຮັດອັນນັ້ນຮົ້ວ ລອງເບິ່ງວ່າມັນປອດໄພຫຼືບໍ່. ຖ້າວ່າບໍ່ປອດໄພກໍຈຳເປັນຕ້ອງໄດ້ເຮັດຮົ້ວອີກ ຊິເຮັດຮົ້ວກໍກະເທີນ ເພາະວ່າຄົນຫວຽດວ່າມື້ອື່ນມື້ຮືຕົວເອງຊິມາ. ຮຽບຮ້ອຍ ມ້ຽນໄວ້ມັນຢູ່ແຄມທາງ. ຝົນຫ້ຳອີກແລ້ວທຸກຄົນເອີຍ. ມີແຕ່ເຮົາພາກັນກັບແລ້ວບາດນີ້. ພໍດີຝົນຫ້ຳເນາະ. ສຳລັບອາຫານຕອນທ່ຽງມື້ນີ້ນີ້ແມ່ນເຮົາຊິເຮັດລາບໄກ່ ໄກ່ທີ່ອັນແມ່ໄດ້ຫຼົກຂົນໄວ້. ພໍດີເຮົາມາແຕ່ເຮັດວຽກ ເຮົາມາສັບໆ ຫຼືວ່າພັກໃຫ້ມັນມຸ່ນ ແລ້ວຈຶ່ງຄ່ອຍຂົ້ວ. ເຮັດວຽກເມື່ອຍໆນີ້ຕ້ອງກິນອາຫານດີໆແດ່. ເຮົາພັກແລ້ວ ແມ່ນແຕ່ເຮົາຊິຂົ້ວເລີຍເນາະ ຂົ້ວໃຫ້ມັນສຸກ. ຫອມ ຂົ້ວຫຍັງ? ວ່າດາວ ວ່າດາດີນັ້ນນະດາ. ເຮົາສັບຕອນມັນຍັງດິບ ເຮົາຂົ້ວແບບນີ້ນີ້ ມັນສຸກໄວຢູ່. ເຮົາເຮັດເມນູລາບ ຫຼືວ່າກ້ອຍນີ້ ເຮົາຕ້ອງເຮັດແບບໃຊ້ເວລາຄ່ອນຂ້າງດົນ ເຄື່ອງປຸງນີ້ຫຼາຍສຸດ. ເຮົາເຮັດຄ່ອນຂ້າງຍາກ ເພາະວ່າມີເຂົ້າຂົ້ວແດ່ ເຮົາຕ້ອງຂົ້ວ. ຄັນເຮັດແບບເມນູອື່ນນີ້ບໍ່ຍາກປານໃດ. ໄກ່ໂຕໜຶ່ງ ຊີ້ນກໍໄດ້ແຕ່ສ່ຳນີ້ແຫຼະ ເພາະວ່າກະດູກນີ້ເຮົາບໍ່ໄດ້ໃສ່ຢູ່ນີ້. ໃສ່ໝາກເຜັດລົງ ຢ້ານມັນເຜັດໂພດ ກິນເຜັດກໍບໍ່ໄຫວ. ເຂົ້າຂົ້ວລົງໄປ ໂຮຍໃຫ້ມັນຫອມເນາະພີ່ນ້ອງ. ໃສ່ຂ່າເນາະ ຕໍ່ໃບໝາກນາວເອົາໄວ້ ຜັກທຽມ ແລ້ວກະຫອມບົ່ວຕາມເຄີຍເນາະ ຫອມຈີນ ຫອມປ້ອມ ແລ້ວກະຫອມມົນຕາມເຄີຍ ສູດອັນນັ້ນບ້ານໆຂອງບ້ານນອກເຮົາ. ແລ້ວກໍເຂົ້າຫຼົ່ນບາດນີ້ ບີບ ໝາກນາວໝາກນ້ອຍ ມັນບໍ່ມີນ້ຳ. ໂອ້ ສີສັນນີ້ໜ້າກິນທຸກຄົນເອີຍ. ຜູ້ເຮັດນີ້ຕ້ອງລອງຊີມກ່ອນ. ພໍດີເລີຍ ເປະ. ໂອເຄ. ຮຽບຮ້ອຍ ສຳລັບພາເຂົ້າຕອນທ່ຽງວັນນີ້ ເຮົາຕັກໃສ່ຖ້ວຍນ້ອຍ ໃສ່ຖ້ວຍໃຫຍ່ນີ້ ເຮົາໃສ່ນ້ຳແກງ ແລ້ວກໍຜັກສະຫຼັດ ເຮົາກັບໃສ່ ເຫຼືອບໍ່ຫຼາຍ ມີແຕ່ພວກເຮົາສີ່ຄົນກິນເຂົ້າ ເພາະວ່າແມ່ກໍບໍ່ຢູ່ແລ້ວ ແມ່ໄປຢາມນ້ອງເຍັງ ສ່ວນບ່າວຍືບກໍໄປສົ່ງແມ່ຫັ້ນແຫຼະ ສົ່ງແມ່ໄປຢາມນ້ອງເຍັງ ແລ້ວບ່າວຍືບກໍໄດ້ກິນເຂົ້າແລ້ວຫວ່າງກີ້ນີ້ ລາວບໍ່ຖ້າເນາະ ໂຕນີ້ນີ້. ອາຫານນີ້ເຮົາເຮັດຄ່ອນຂ້າງຊ້າ. ຕອນນີ້ພວກເຮົາສີ່ຄົນກໍມານັ່ງຮ່ວມພານຳກັນ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ກິນ ເຂົ້າເຈົ້າເຫຼືອໜ້ອຍໜຶ່ງ. ຊ່ວງນີ້ນີ້ຜັກສະຫຼັດກຳລັງຂຶ້ນ ເຮົາເຮັດກ້ອຍເຮັດລາບຈຶ່ງໄດ້ກິນ ຖ້າວ່າເຮັດແນວອື່ນບໍ່ໄດ້ກິນ. ພັນເຂົ້າປຸ້ນກໍໄດ້ກິນຢູ່ ຜັກສະຫຼັດ. ແມ່ຜູ້ບັນຊາອັນນີ້ກໍບໍ່ໄດ້ກິນ. ເພິ່ນເອົາໄປໃຫ້ນ້ອງເຍັງໂຕໜຶ່ງ ໄກ່ ແຕ່ຕອນ ແບບນີ້ວິທີການ ວິທີກິນແບບແຊບໆ. ຕັກຂອງກິນໃສ່ໃບ ເອົາແບບຫຼາຍໆເລີຍ ເຕັມປາກເຕັມຄຳ ແລ້ວກໍພັນ.